ເມື່ອດາວໂຫຼດສຳເລັດແລ້ວເນາະ ດາວໂຫຼດສຳເລັດແລ້ວ ມັນຊິມາຢູ່ບ່ອນນີ້ ມັນຊິມາຢູ່ບ່ອນດາວໂຫຼດນີ້ເດີ ນີ້ເດີ ບ່ອນດາວໂຫຼດນີ້ ແລ້ວມັນຈະເຫັນວ່າ OMV ເວີຊັນ 11 ນີ້. ເຮົາອາດຈະແຕກໄຟລ໌ລົງບ່ອນນີ້ກໍໄດ້ ຫຼືວ່າເຮົາຈະຍ້າຍໄປໄວ້ ເກັບໄວ້ໃນຊ່ອງ D ກໍໄດ້ເນາະ. ວິທີຍ້າຍກໍຄລິກຂວາໃສ່ ແລ້ວກໍມາຄັດເນາະ ແລ້ວກໍໄປຊ່ອງ D. ເຮົາເກັບໄວ້ບ່ອນນີ້ຊະເນາະ. ຫຼັງຈາກນັ້ນຄລິກຂວາ ກົດນີ້ ກົດຕົວນີ້ ອັນນັ້ນພາສເນາະ ກົດໃສ່. ເມື່ອກົດໃສ່ແລ້ວມັນຈະຍ້າຍມາຢູ່ຊ່ອງນີ້. ຫຼັງຈາກນັ້ນເຮົາຈະແຕກໄຟລ໌ຕົວນີ້ນີ້. ວິທີແຕກໄຟລ໌ ຄລິກຂວາໃສ່ ມາທີ່ Extract Here. ຖ້າເປັນພາສາອັງກິດ ເປັນພາສາອັນນາໄທ ມັນກໍຈະເວົ້າວ່າແມ່ນແຍກໄຟລ໌ລົງທີ່ນີ້ເນາະ. ກົດໃສ່ຕົວນີ້. ເມື່ອເຮົາແຕກໄຟລ໌ສຳເລັດເນາະ ມັນກໍຈະໄດ້ໄຟລ໌ພວກນີ້ມາ. ອັນນີ້ແມ່ນຕົວທີ່ເຮົາແຕກໄຟລ໌ ເປັນໄຟລ໌ບິດອັດເມື່ອກີ້ເນາະ ແຕ່ວ່າຕົວທີ່ມັນໄດ້ມັນມີແຊມ ມີສະໄຕ ແລ້ວກໍມີຕົວນີ້ນີ້ ເປັນຕົວແຄຣັກອັນນີ້ເນາະ ແຕ່ວ່າບໍ່ຈຳເປັນຕ້ອງໄດ້ໃສ່ດອກ ເຮົາໃສ່ໄວ້ນີ້ຊື່ໆ. ມັນຈະໄດ້ໜຶ່ງ ສອງ ສາມໂຕເນາະ ແລ້ວກໍສີ່ໂຕນີ້ນີ້ ແຕ່ວ່າໂຕນີ້ນີ້ຄືວ່າບໍ່ໄດ້ໃສ່ດອກເນາະ. ຂ້າພະເຈົ້າໃສ່ໄວ້ສະກົວຊື່ໆ ເວລາທີ່ມັນບໍ່ສົມບູນ ເຮົາຈະໃຊ້ຕົວນີ້ໃນການແຄຣັກຊ່ວຍເນາະ. ຫຼັງຈາກນັ້ນ ຕໍ່ໄປແມ່ນເຮົາຈະທຳການຕິດຕັ້ງໂປຣແກຣມບາດນີ້ເນາະ. ການຕິດຕັ້ງໂປຣແກຣມນັ້ນແມ່ນໃຫ້ເຮົາມາປິດແອນຕີໄວຣັສກ່ອນ. ວິທີປິດແອນຕີໄວຣັສກໍແມ່ນເຂົ້ານີ້ ນີ້ມັນຈະມີ ຖ້າມັນບໍ່ເຫັນຢູ່ນີ້ເນາະ ຄັນມັນເຫັນຢູ່ນີ້ເຮົາກໍຄລິກຢູ່ນີ້ ແຕ່ວ່າມັນບໍ່ເຫັນເຮົາກໍມາຄລິກຕົວບ່ອນຊ່ອງຄົ້ນຫານີ້ ໃຫ້ພິມຄຳວ່າໄວຣັສເນາະ VIRU ມັນຈະຂຶ້ນມາແບບນີ້ນະ Virus and Threat Protection ເນາະ ປະມານນີ້ແຫຼະ ພາສາອັງກິດກໍບໍ່ຄ່ອຍຄ່ອງປານໃດ ແລ້ວຄລິກເຂົ້າໄປ. ແລ້ວເມື່ອຄລິກເຂົ້າມາແລ້ວ ມັນຈະຢູ່ ມາກົດໃສ່ນີ້ແຫຼະເນາະ Virus and Threat Protection ນີ້ ເຮົາກໍເລື່ອນຂຶ້ນ ເຮົາເລື່ອນຂຶ້ນແບບນີ້ ແລ້ວເຂົ້າມາບ່ອນນີ້ Manage Setting ນີ້ ແລ້ວເຮົາກໍມາປິດ ປິດສອງຕົວນີ້ໄດ້. ຫຼັງຈາກນັ້ນເຮົາພັບມ້ຽນ ເຮົາບໍ່ຕ້ອງກົດກາກະບາດອອກ ບາງທີໂປຣແກຣມນີ້ມັນອາດຈະຣັນອອໂຕ້ ເຮົາຈະຕ້ອງພັບຕົວນີ້ມ້ຽນ. ຫຼັງຈາກປິດ ເຮົາພັບມ້ຽນແລ້ວ ເຮົາກໍມາທີ່ໂປຣແກຣມຂອງເຮົາ ມາດັບເບິນຄລິກໃສ່ໂຕໂປຣແກຣມນີ້ SC ໂປຣແກຣມນີ້ OMV 2020 ນີ້ ຄລິກໃສ່. ໜ້າຕ່າງມັນຂຶ້ນມາກໍປະມານນີ້. ຢູ່ໃນໂປຣແກຣມນີ້ມັນຈະມີເວີຊັນ 10 ແລ້ວກະເວີຊັນ 11 ແລ້ວກະມີໂປຣແກຣມເສີມເນາະ ສາມໂຕນີ້. ຖ້າເຮົາມັກເວີຊັນ 10 ກໍກົດໃສ່ນີ້ ແຕ່ມື້ນີ້ຈະມາແນະນຳວິທີການຕິດຕັ້ງເວີຊັນ 11 ເຮົາກໍມາຄລິກໃສ່ບ່ອນນີ້ ນີ້ ມາໜ້ານີ້ນີ້ ໂຕນີ້ຈະເປັນໂຕຕິດຕັ້ງໂປຣແກຣມ ເຮົາຄລິກໃສ່ບ່ອນດຽວມັນຈະຕິດຕັ້ງໃຫ້ເຮົາເລີຍ. ກົດເຂົ້າໄປ ຕົວໂປຣແກຣມນີ້ ແລ້ວກໍກົດ Next ກົດ Next ໄປເລື້ອຍໆ ກົດ Install ຕົວນີ້ຕິກອອກກໍໄດ້ນະ ມັນຈະເປີດໂປຣແກຣມຫຼັງຈາກທີ່ເຮົາກົດ Finish ເຮົາຕ້ອງອອກ ແລ້ວກໍກົດ Finish. ຫຼັງຈາກນັ້ນເຮົາມາກົດຕໍ່ຕົວນີ້ ຕົວແຄຣັກໃຫ້ສົມບູນ ເພາະວ່າເຮົາຕິດຕັ້ງແລ້ວໂປຣແກຣມມັນຈະຍັງບໍ່ສົມບູນເທື່ອ ເຮົາຕ້ອງມາກົດແຄຣັກນີ້ ກົດແຄຣັກ ກົດແຄຣັກແລ້ວເຮົາກໍມາບ່ອນນີ້ Browse ນີ້ເນາະ ເຂົ້າມານີ້ ແລ້ວກໍໄປເລືອກຕົວນີ້ ກົດໃສ່ Document ນີ້ ຄອມເມັນ ຄອມເມັນນີ້ເດີ ແລ້ວກົດໂອເຄ ແລ້ວກົດ extract ໃຫ້ກົດ yes to all. ໂອເຄ ຖືວ່າສຳເລັດ. ບາດນີ້ເຮົາມາຄລິກກັບ back ເຮົາຈະມາຕິດຕັ້ງໂປຣແກຣມເສີມ ເພື່ອວ່າເຮັດໃຫ້ໂປຣແກຣມນີ້ຫຼິ້ນມ່ວນເນາະ ໂປຣແກຣມສົມຈິງຊັ້ນຊະ. ຄລິກໃສ່ໂປຣແກຣມເສີມນີ້ ຢູ່ໃນນີ້ມັນມີສອງຢ່າງເນາະ ມີ Media Player ໂຕນີ້ນີ້ເປັນໂປຣແກຣມທີ່ເອົາໄວ້ເສີມກັບໂຕໂປຣແກຣມ One Man Band ນີ້ແຫຼະ ເພື່ອວ່າໃຫ້ເຮົາສາມາດປ່ຽນຈັງຫວະກອງໄດ້ນະ ປ່ຽນແຊມຂອງກອງນະ. ແຕ່ວ່າອັນຈະບໍ່ແນະນຳໃຫ້ຕັ້ງ ເພາະວ່າມັນເລີ່ມຕົ້ນໃໝ່ກໍບໍ່ຢາກຫຍຸ້ງຍາກອີ່ຫຍັງຫຼວງຫຼາຍພາຍມາກເນາະ. ເຮົາຈະມາຕິດຕັ້ງແຕ່ Cusoft ນີ້ກໍແລ້ວ. ໃຫ້ທຸກຄົນກົດໃສ່ນີ້ ເພື່ອຕິດຕັ້ງ. ຖືວ່າສຳເລັດເນາະ. ບາດນີ້ກໍກົດປິດໄປ. ປິດ. ເຮົາມານີ້ ບາດນີ້ມາປຸ່ມ Windows ນີ້ ກົດບາດໜຶ່ງ ໃຫ້ເລື່ອນຫາຄຳວ່າ Cusoft Cusoft ແລ້ວມາເປີດ Cusoft ນີ້. ອັນນີ້ເປັນໂຕທີ່ຂ້າພະເຈົ້າມັນເຄີຍໄດ້ແອັດສາຄອນເຂົ້າມາແລ້ວ ມັນຈະມີຢູ່ນີ້. ເບື້ອງຕົ້ນຜູ້ທີ່ບໍ່ມີມັນຈະເປັນແບບນີ້ນະ ມັນຂຶ້ນໜ້າຕ່າງແບບນີ້ມາເນາະ. ແລ້ວເຮົາກໍມາເບິ່ງໂຕ Advanced Option ນີ້ເນາະ. ໂຕນີ້ເບື້ອງຕົ້ນມັນຈະເປັນ 250 ບໍ ຖ້າຈະບໍ່ຜິດ ກໍແມ່ນ 250 ນີ້ແຫຼະ. ແລະ ເຮົາມາປ່ຽນໃຫ້ມັນເປັນສູນ ເພາະວ່າໂຕນີ້ມັນ ຄັນເຮົາປະໄວ້ 250 ນີ້ ສຽງທີ່ເຮົາສະໂລມັນຈະເປັນສຽງດີເລເນາະ ມັນເຮັດໃຫ້ເຮົາສະໂລບໍ່ທັນກັບຈັງຫວະ ເພາະວ່າມັນຊ້ານີ້ ມັນດີເລນີ້ເນາະ. ໃຫ້ເປັນສູນ ແລ້ວກະມາທີ່ສາຟອນ ມາທີ່ສາຟອນ ແລ້ວກໍແອັດເອົາສາຟອນ ກົດປຸ່ມໄມ້ບວກນີ້ ແລະ ເຮົາໄປເລືອກ ບາດນີ້ເຮົາໄປເລືອກວ່າເຮົາຈະເກັບໄວ້ບ່ອນໃດ ໂຕໂປຣແກຣມໂຕເຮົາແຕກໄຟລ໌ເມື່ອກີ້ເນາະ. ນີ້ຄືຂ້າພະເຈົ້າເອົາໄວ້ຢູ່ບ່ອນ OB11 ນີ້ເນາະ. ແລ້ວກະໂຕນີ້ ມັນຈະມີ Sample SC Sample ນີ້ ກົດໃສ່ນີ້. ຢູ່ນີ້ມັນກໍຈະມີແຊມຂອງອາຈານເພິ່ນໄດ້ເຮັດໄວ້ເນາະ, ແຕ່ວ່າເຮົາກໍຊິມາເລືອກເອົາບາງອັນທີ່ໃສ່ຢູ່ໃນ Cusoft ເນາະ. ເຮົາຈະບໍ່ເລືອກເອົາທັງໝົດ, ຖ້າວ່າເຮົາເລືອກທັງໝົດ ບາງເທື່ອມັນອາດຈະເປັນສຽງຜິດພ້ຽນເນາະ. ເຮົາຈະເລືອກເອົາບາງອັນ ຄືເລືອກເອົາຕົວທີໜຶ່ງນີ້ ກໍມາບວກຕໍ່ໄປ ມາເອົາຕົວທີສອງ ກີຕາຄລີນ ແລ້ວກໍມາເອົາຕົວທີສາມ Sample 2020 ເວີຊັນ 1. ບາດນີ້ກໍມາເອົາລົດແຫ່ ແຊມລົດແຫ່ນີ້ ມາຕົວນີ້ ບາດນີ້ Sample 2021 ນີ້ໃສ່ຕື່ມ ໄປເລື້ອຍໆ. ຕົວນີ້ເອົາຕົວນີ້ເນາະ ແຊມ 5 S775 ນີ້. ແລ້ວກໍມາເອົາຊໍນີ້ ກົດໄປ ໂອເຄ. ບາດນີ້ເຮົາມາເປີດຕົວໂປຣແກຣມ ບາດນີ້ໜ້າຕ່າງມັນເປັນແນວນີ້ ຕົວໂປຣແກຣມມັນເປັນແບບເວີຊັນ 11. ບາດນີ້ເມື່ອໜ້າຕ່າງມັນເປີດຂຶ້ນມາແນວນີ້ແລ້ວ ໃຫ້ເຮົາມາເລືອກຈັງຫວະຊະກ່ອນເນາະ. ຄັນຖ້າວ່າມັນຍັງເປັນແບບນີ້ນີ້ນະ ເຮົາມາເລືອກເບິ່ງຊ່ອງ D ຊ່ອງທີ່ເຮົາຈະເກັບສະໄຕລ໌ໄວ້ຫັ້ນແຫຼະເນາະ ຈັງຫວະຂອງມັນ. ອັນນີ້ຂ້າພະເຈົ້າເອົາໄວ້ຢູ່ບ່ອນນີ້ OMB11 ນີ້ ແລ້ວກະຕົວນີ້ກໍມີສະໄຕລ໌ ຈັງຫວະນີ້ ເຮົາມາເລືອກຈັງຫວະນີ້ ແລ້ວເຮົາກໍມາທີ່ ເບິ່ງແນວໜຶ່ງ ແລ້ວເຮົາມາທີ່ໄຟລ໌ ນີ້ Preference ຄລິກຕົວນີ້ ແລ້ວເຮົາມາເລືອກຕົວນີ້ Opensoft ໝົດ. ສົມມຸດບໍ່ຂຶ້ນນີ້ກໍເລືອກ Opensoft ແລ້ວເຮົາມາກົດ ສົມມຸດເຮົາກົດຕົວນີ້ Save Backup ໄຟລ໌ນີ້ ແລ້ວເຮົາມາກົດໃສ່ OMV.cfg ນີ້ນະ ກົດໃສ່ຕົວນີ້. ຄັນຄອມທີ່ບໍ່ເຄີຍລົງຈັກເທື່ອແລ້ວ ມັນຈະບໍ່ມີຫຼາຍຕົວແບບນີ້ດອກ ມັນຈະມີແຕ່ຕົວດຽວ ແລ້ວກໍກົດ Save Yes ກົດ Exit ອອກ. ເອົາ ມາອອກມາແລ້ວ ກໍມາຫຼິ້ນເບິ່ງ ລອງກົດໃສ່ນີ້ ບາດນີ້ ນີ້ ສຽງອາດຈະບໍ່ຄືກັບອັນໂຕຂ້ອຍໄດ້ນຳສະເໜີໄປຕອນໂຕແຈກຫັ້ນເນາະ ແຕ່ວ່າມັນຂຶ້ນກັບຊາວຟອນທີ່ເຮົາແອັດເຂົ້າມາ. ທຸກທ່ານກໍລອງໄປປັບປ່ຽນໂຕຊາວຟອນລອງເບິ່ງເນາະ. ໃຫ້ປັບປ່ຽນໂຕທີ່ເຮົາດາວໂຫຼດມາ ຊາວຟອນທີ່ເຮົາດາວໂຫຼດມາຫວ່າງກີ້ນີ້ນະ ໂຕແຊມໂຕນີ້ເນາະ. ພະຍາຍາມປັບປ່ຽນ ຄືໂຕນີ້ເປັນເບສ ເປັນກີຕາ ເປັນແຊມ ໃນແຊມອັນນີ້ກໍຄືກັນຕິເນາະ. ແລ້ວກໍມີແຊມລົດແຫ່ນີ້ ໂຕນີ້ຄັນເຮົາໃສ່ໂຕນີ້ ໂຕນີ້ກໍບໍ່ໃສ່ ກໍມັນກໍຊິດັງໄປແນວໜຶ່ງເນາະ. ກໍພະຍາຍາມປັບປ່ຽນ ຢາກໄດ້ແຊມໂຕໃດເຂົ້າກໍແອັດເຂົ້າ ບວກເຂົ້າເນາະ ບໍ່ມັກໂຕໃດກໍເອົາອອກ ເທົ່ານັ້ນເນາະ. ເອົາ ການນຳສະເໜີວິທີການຕິດຕັ້ງກໍຖືວ່າຊິມີແຕ່ສ່ຳນີ້ເນາະ. ກໍໃຫ້ທຸກທ່ານລອງພະຍາຍາມໄປຕິດຕັ້ງ ແລ້ວກໍພະຍາຍາມລອງຫຼິ້ນລອງເບິ່ງເນາະ. ແລ້ວ EP ໜ້າຈະມາແນະນຳວິທີການໃຊ້ແບບພື້ນຖານໃຫ້. ສຳລັບລະຫັດໃນການແຕກໄຟລ໌ເນາະ ແມ່ນ P2024 ເນາະ. ກໍນຳລະຫັດນີ້ໄປປ້ອນໃສ່ໂຕໄຟລ໌ບີບອັດຫັ້ນ ເພື່ອແຕກໄຟລ໌ເນາະ. ສຳລັບວິດີໂອນີ້ ຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມເນາະ ແລ້ວກໍຝາກທຸກທ່ານກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່ເນາະ. ຂໍຂອບໃຈ.